ສະບາຍດີພີ່ນ້ອງ, ມື້ນີ້ກໍມາພົບມາພໍ້ກັບສາວລາວ ຈັນສີດາ ຈັນສີດາສາວລາວ. ມື້ນີ້ບໍ່ມີຫຍັງຫຼາຍ, ມື້ນີ້ກໍເປັນມື້ວັນພັກອີກແລ້ວ ເປັນມື້ວັນເສົາ. ມື້ນີ້ຊິມາໜຶ້ງມັນ ເພາະວ່າໜາວແຮງ ຕ້ອງເຮັດອາຫານກິນແກ້ມັນ ຫຼືວ່າຂອງຫວານ ເພາະວ່າເປັນມັນຂອງຫວານ. ໄປເບິ່ງກັນເລີຍວ່າມັນເຮົາຊິເປັນແນວໃດ. ອັນນີ້ກໍຄືມັນຂອງເຮົາ, ລົມແຮງໆ ທຸກຄົນ ໄດ້ຍິນແຕ່ສຽງລົມ. ເບິ່ງເດີ ນີ້ມັນໃຫຍ່ແຮງ. ດຽວລ້າງຈັກສອງສາມນ້ຳ ດຽວເຮົາກໍໜຶ້ງໄດ້ແລ້ວ. ເຮົາກໍຕ້ອງປາດມັນ ເພາະວ່າມັນເປັນມັນໃຫຍ່ແດ່ ຢ້ານມັນບໍ່ສຸກງ່າຍ. ແຕ່ນີ້ໄດ້ແລ້ວ. ນີ້ຈ້ະ ປະມານນີ້. ຜ່າໄດ້ຈັ່ງຊີ້ແລ້ວກະພໍແລ້ວເນາະທຸກຄົນ ເພາະວ່າມັນກະຜ່າຍາກແຮງ. ຕອນຜ່າບໍ່ໄດ້ຖ່າຍໃຫ້ທຸກຄົນໄດ້ເບິ່ງເດີ ເພາະວ່າມັນຜ່າຍາກ ເພາະວ່າມັນເປັນມັນຫົວໃຫຍ່ ຜ່າຍາກ. ໄດ້ຈັ່ງຊີ້ແລ້ວກໍ ມັນກໍຊິສຸກງ່າຍຂຶ້ນ. ເຮົາກໍກຽມມັນຂອງເຮົາເປັນທີ່ຮຽບຮ້ອຍ ເຮົາມາໃສ່ກັບຫວດ ຫຼືວ່າຊິເອີ້ນຫຍັງໜ້ອຍໜຶ່ງກໍ ຖ້າທຸກຄົນບໍ່ມີຫວດກໍໜຶ້ງໃສ່ຊຶ້ງກໍໄດ້. ດຽວເອົາຊີ້ນໂຕທີ່ເຮົາຜ່າໃຫຍ່ໆນີ້ລົງກ່ອນ ເພາະວ່າມັນຊິໄດ້ສຸກງ່າຍຂຶ້ນ. ນີ້ ຕອນນີ້ເຮົາກໍຕຽມໃສ່ຫວດແລ້ວ ຫຼືວ່າຫວດແລ້ວເນາະທຸກຄົນ ກະປິດຝາເພື່ອຊິເອົາລົງໄປຄ້າງ. ຄ້າງໝໍ້ໜຶ່ງແລ້ວກໍຕ້ອງບໍ່ລືມດັງໄຟ ເພາະວ່າຄັນບໍ່ດັງໄຟມັນຊິບໍ່ສຸກ. ດັງໄຟກ່ອນ. ຕອນນີ້ກະໜຶ້ງມັນແລ້ວເປັນທີ່ຮຽບຮ້ອຍ ກະຖ້າຢ່າງດຽວ ຖ້າໃຫ້ມັນສຸກເນາະທຸກຄົນ. ຕອນນີ້ມັນໜຶ້ງເຮົາກໍສຸກແລ້ວ ດຽວຊິໃຫ້ເບິ່ງໜ້າຕາວ່າມັນເປັນຈັ່ງໃດ ໄປເບິ່ງກັນເລີຍ. ນີ້ຄືໜ້າຕາມັນໜຶ້ງທີ່ເຮົາໜຶ້ງສຸກແລ້ວທຸກຄົນ ດຽວຊິກິນໃຫ້ເບິ່ງເລີຍເດີ. ນີ້ເບິ່ງເປັນຕາກິນແຮງ. ນີ້ເປັນຕາກິນແຮງນະ. ກະສົມຊື່ວ່າມັນ ເພາະວ່າມັນມັນແຮງ ມັນແລ້ວກະຫວານ. ແຊບ. ກໍເປັນຈັ່ງໃດແດ່ທຸກຄົນ ສຳລັບຄລິບນີ້ ຖ້າໃຜມັກຄລິບນີ້ກໍຝາກກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ຈັນສີດາເຮັດຄລິບຕໍ່ໆໄປ. ສຳລັບຄລິບນີ້ ບາຍບາຍ.